ສະບາຍດີເພື່ອນໆເນາະ ຈາກອາລີຟາມ. ມື້ນີ້ຈະພາມາເບິ່ງຕູ້ຟັກໄຂ່ຂອງອາລີຟາມເນາະ. ອາລີຟາມໃຊ້ຈິງເດີເພື່ອນໆເນາະ. ຕູ້ນີ້ເຮົາເປັນຄົນຜະລິດຂຶ້ນມາເອງ, ທາງຟາມເຮົາຜະລິດຂຶ້ນມາເນາະ, ໃຊ້ງານຈິງເນາະ, ແລ້ວກະໃຫ້ຄຳປຶກສາໄດ້ເນາະ. ເຮົາລົງມືເຮັດຕົວຈິງ, ໃຊ້ໄປແລ້ວບໍ່ເຂົ້າໃຈຕົວໃດກໍສາມາດຕິດຕໍ່ສອບຖາມຂໍ້ມູນໄດ້ເນາະ, ເຮົາໃຫ້ຄຳປຶກສາໄດ້ ເພາະວ່າເຮົາໃຊ້ແທ້ໆເນາະ, ເຮົາບໍ່ໄດ້ອີງນິຍາຍໄປກັອບເອົາຂອງຄົນນັ້ນຄົນນີ້ມາເນາະ. ອັນນີ້ກໍພັກສ່ວນໜຶ່ງຢູ່ນີ້ແຫຼະເນາະ, ເກີດຫຼາຍເຕີບລະ. ອັນນີ້ກໍລະຫາເກີດໃໝ່, ອັນນີ້ແມ່ນລຸ້ນ 352 ໜ່ວຍເນາະ. ອັນນີ້ມື້ນີ້ວັນທີ 25 ເດືອນ 8 ເນາະ, ກໍປະມານນີ້ແຫຼະ. ເກີດດີຢູ່ເພື່ອນໆເນາະ, ກຳລັງຊິ ບໍ່ທັນໄດ້ເອົາລົງ, ບາງໂຕກໍຕົກເກີດມາເອງ. ນີ້ ຕົກຈາກຊັ້ນເທິງລົງມາກໍບໍ່ເປັນຫຍັງເນາະ, ເຮົາລືມເອົາລົງ ຕົກເກີດເອງ. ທ່ານໃດທີ່ສົນໃຈກໍຕິດຕໍ່ສອບຖາມໄດ້ເນາະ. ອັນນີ້ເປັນຕູ້ຟັກໄຂ່ຂອງອາລີຟາມເດີເຈົ້າເດີ, ໃຊ້ຈິງ ເຮັດຈິງ.